ເອົາເລີຍ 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 ຍິງເລີຍ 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 ເຂົ້າປ່າຫຍ້າແລ້ວ ນັ້ນລະ ເຂົ້າປ່າຫຍ້າ ຍິງ ກໍຈະເຫັນແບບມືດໆ ໜ່ອຍເນາະ ຈັກໜ້ອຍ ພີ່ນ້ອງເອີຍ ເພາະວ່າຄ່ຳແລ້ວ. ໂອ້ ເຮັດ ຢ່າມາດຶງດຽວໄວ້ນະ ເຮັດໄດ້ໄດບັດນີ້. ເອົາ ທັກທາຍສະບາຍດີທ່ານຜູ້ຊົມໃນຕອນແລງໆ ເນາະ ພີ່ນ້ອງເນາະ ມື້ນີ້ກະມາພົບກັນໃນຕອນຄ່ຳໆ ພີ່ນ້ອງເອີຍ. ກະຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງ ມາເອົາພາບບັນຍາກາດໃນຕອນຄ່ຳໆ ໃຫ້ພີ່ນ້ອງເບິ່ງໄດ້ຊົມ ໄດ້ເບິ່ງໄດ້ຊົມເນາະ. ນີ້ເປັນພາບບັນຍາກາດທີ່ແບບດັ້ງເດີມຂະໜາດ ພີ່ນ້ອງເອີຍ ເຕະບານຢູ່ກາງທົ່ງຂອງໄວລຸ້ນບ້ານນາດີເຮົາ. ນີ້ກະເປັນສະໜາມກິລາອີກແບບໜຶ່ງທີ່ຢູ່ກັບທຳມະຊາດ ພີ່ນ້ອງເອີຍ. ຂ້າງໃນກະຈະເປັນບ້ານນາດີ ກະຢູ່ແຄມບ້ານນາດີນີ້ເລີຍ. ນີ້ກະຈະເປັນຄວາມສຸກເລັກໆ ຂອງບ້ານນາດີເຮົາເນາະ. ເອົ້າ ຂໍອະໄພເດີໃນການທີ່ເຮົາເຂົ້າມາຢູ່ໃນສະໜາມເດີ. ນີ້ ໂອ້ ດຽວມາເບິ່ງນຳກັນເລີຍພີ່ນ້ອງ ມາເບິ່ງມາຊົມ ມາເຊຍບານເນາະ. ໂອ້ ບາງບານກັບບາງບານຫ້ຽວພີ່ນ້ອງເອີຍ ບາງບານກໍໄດ້. ດຽວເຮົາໄປເບິ່ງປະຕູເພິ່ນ ເພິ່ນເຮັດແນວໃດ ປະຕູຊະນິດໃໝ່ ປະຕູອອກແບບໃໝ່ພີ່ນ້ອງເອີຍ. ເອົາຫຼັກຝັງທາງນັ້ນ ແລ້ວກໍທາງນີ້ສອງຂ້າງ ແລ້ວແລ້ວເລີຍ. ອັນນີ້ກໍຈະເປັນປະຕູເນາະ ອັນນີ້ແມ່ນ ອັນເພິ່ນເອີ້ນວ່າມືໂກ ມືຮັບບານ. ໂອ້ ມາເອົາໃນຕອນຄ່ຳໆ ເລີຍເພິ່ນວ່າ ອອກກຳລັງກາຍຍາມແລງເພື່ອໃຫ້ມັນຮ້ອນ ຫຼັງຈາກເຮົາຮ້ອນເຫື່ອອອກແລ້ວກະຊິໄດ້ກ້າອາບນ້ຳ ເພາະວ່າຊ່ວງນີ້ກະເປັນຊ່ວງລະດູໜາວເພິ່ນວ່າ. ໄວລຸ້ນບ້ານນາດີເຮົາເຕັມທີ່ ເຮົາຍິງໄດ້ແມ່ ຍິງເລີຍ ລຽບຮ້ອຍ ນັ້ນ ເຂົ້າເສີຍ. ໄດ້ແລ້ວ ໄດ້ຈັກປະຕູແລ້ວ? ຮະ? ໄດ້ຈັກປະຕູແລ້ວ? ບໍ່ດັງ ບໍ່ດັງ ບໍ່ຮູ້ເລີຍ ບໍ່ຮູ້ເລີຍ. ໂອ້ໂຫ ດຶກບານນີ້ຊິກາຍປະຕູແລ້ວ. ໂອ້ ຄັກໆ ເວີຍ ມື້ໜ້າຊິມາຫຼິ້ນນຳ. ແຕ່ມື້ນີ້ບໍ່ໄດ້ຖືຂາຕັ້ງກ້ອງມາ ແຕ່ວ່າມາເອົາພາບບັນຍາກາດໃນຕອນຄ່ຳໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຕອນນີ້ກໍຄ່ຳອີ່ຫຼີແລ້ວພີ່ນ້ອງເອີຍ ຄ່ຳແລ້ວ ຕາເວັນຕົກດິນແລ້ວ. ເຮັດແມ່ງລະ ຮະ ບໍ່ໄດ້ເອີ້ນເຮົາເນາະ. ໄປເລີຍ ຜູ້ໃດມີລູກມີເມຍ ເມຍເອີ້ນແລ້ວໄດ໋. ກະເປັນພາບບັນຍາກາດທີ່ແບບສ້າງຄວາມສະໜຸກສະໜານເນາະພີ່ນ້ອງ ສຳລັບພີ່ນ້ອງຊາວບ້ານນາດີເຮົາ. ທີ່ເຫັນນີ້ກະເປັນພວກທີ່ແບບວ່າໄວໜຸ່ມພີ່ນ້ອງ ໄວໜຸ່ມກຳລັງຂຶ້ນໃໝ່ ຍັງບໍ່ທັນໄດ້ໄປທຳງານ ທີ່ຍັງເຫຼືອຢູ່ໃນບ້ານວ່າຊັ້ນຊະ ເພິ່ນຍັງບໍ່ທັນໄດ້ໄປ ພໍ່ແມ່ບໍ່ໃຫ້ໄປ ເນື່ອງຈາກວ່າແຕ່ລະຄອບຄົວກະບາງຄອບຄົວຈະບໍ່ຄືກັນເນາະ ມີລູກຊາຍດຳຄົນດຳໃດເພິ່ນກໍບໍ່ຢາກໃຫ້ໄປ ຖ້າໄປກໍບໍ່ມີຄົນເຮັດວຽກ ເຮັດວຽກເຮືອນຊານເພິ່ນວ່າ. ເອົາເລີຍ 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 ຍິງເລີຍ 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 ເຂົ້າປ່າຫຍ້າແລ້ວ ນັ້ນລະ ເຂົ້າປ່າຫຍ້າ ຍິງ ຍິງ. ໂອ້ ໄຮ່ຫຍ້າ ໄຮ່ນາທົ່ງນີ້ກໍຖືວ່າໃຫຍ່ຢູ່ພີ່ນ້ອງເອີຍ ກໍເລີຍເພິ່ນເຮັດເປັນເດີ່ນບານເລີຍ ຖ້າບານກາຍອອກຈາກຄັນນາກໍຖືວ່າອອກເຂດພຸ້ນເນາະ. ກໍຈະເຫັນແບບມືດໆ ໜ່ອຍເນາະ ຈັກໜ້ອຍພີ່ນ້ອງເອີຍ ເພາະວ່າຄ່ຳແລ້ວ. ໂອ້ ເຮັດ ຢ່າມາດຶງດຽວໄວ້ນະ. ຮັດໄດ້ບັດນີ້. ໂອ້ ເບິ່ງກໍເປັນຕາມ່ວນຢູ່ພີ່ນ້ອງ. ໂອ້ ຕຳຫຼັກເລີຍ. ຄັນຕຳຫຼັກໄປຫັ້ນບໍ່ເອົາແລ້ວເນາະ ບໍ່ເອົາ. ຄ່ຳແຮງແລ້ວພີ່ນ້ອງ ຄ່ຳລົງແຮງອີ່ຫຼີແລ້ວ. ເບິ່ງສະພາບທາງ ໂອ້ ທາງໃນບ້ານເຂົາເຈົ້າເປີດໄຟໝົດລະ ທາງນີ້ຍັງເຕະບານກຶບຢູ່. ເຮືອນອາດີກໍຊິໄດ້ເມືອເຮັດຢູ່ເຮັດກິນກ່ອນເນາະ ມາເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເລັກໆນ້ອຍໆ ພີ່ນ້ອງເອີຍ. ໂອ້ ຮຽບຮ້ອຍ ຮຽບຮ້ອຍ ຍິງລະແມ່ ຍິງລະແມ່ ນີ້ນາ. ກັບມາເຮືອນພີ່ນ້ອງ ແມ່ນ້ອງອິດສາເຮັດໜ້າບູດໃສ່ ເພິ່ນກຳລັງລ້າງໝໍ້ຢູ່. ເຮັດໃຫ້ກິນເຮົາເວີຍ ຫຶ. ບໍ່ມີເລີຍ ບໍ່ມີເລີຍ ໄມ່ມີອະໄລເລີຍ. ເອີ ລ້າງໝໍ້ເຂົ້າໄປວ່າ ດຽວຮູ້ຊິລວກບັກບວບບໍ່? ໄປໆ ໄປ ລ້າງໝໍ້ໄວ້ ດີນະ ເຮັດກິນແລ້ວເພິ່ນບໍ່ມັກລ້າງ. ສະພາບເຮືອນ ໂດນທີດຽວເພິ່ນກັບມາຢູ່ອາເມຊອນ. ເອົາ ສະບາຍດີກ່ອນເນາະ ທັກທາຍສະບາຍດີ. ເອີ ເອົາ ກິນເຂົ້າພີ່ນ້ອງບັດນີ້ ໃນຕອນແລງໆ. ລູກເອີຍ ລູກເອີຍ ເອີ້ນພໍ່ໆແມ່ໆກິນເຂົ້າແດ່ຫວາ ເອີ້ນກິນເຂົ້າບໍ່? ແມ່ກິນເຂົ້າ. ເອີ ເພິ່ນເອີ້ນປ້າກິນເຂົ້າແລ້ວກໍໄດ້ ລາວກິນອີ່ມແລ້ວເຮີ້ຍ. ມື້ນີ້ມາກິນເຂົ້າເຮືອນປ້າຈ້ອຍພີ່ນ້ອງ ສາເຫດກໍຄືມານອນເປັນເພື່ອນເພິ່ນນັ້ນແຫຼະ ມາແມ່ນ້ອງອິດສາແດ່ ແລ້ວກໍນ້ອງອິດສານຳ ເພາະວ່າປ້າຈ້ອຍນອນຄົນດຽວບໍ່ມີຄູ່ ເພິ່ນກໍເລີຍວ່າມັນຢູ່ໄກໝູ່ຫັ້ນນະ ກໍເລີຍເຂີນນາດີເຮັດກິນ ແຕ່ງຢູ່ຄົວກິນແລ້ວກໍເລີຍວ່າຫໍ່ມາກິນຢູ່ພີ້ເລີຍ. ອີກຢ່າງນ້ອງອາລິສາກໍບໍ່ສະບາຍແດ່ມື້ນີ້. ອ່ະ ເຂົາຊິເອົາມືເດີ ລ້າງສະອາດແລ້ວ. ບ່ວງກໍມີເດ້ ບ່ວງກໍມີເດ້. ກິນຕົ້ມຜັກ ເມນູມື້ນີ້ກໍມີຕົ້ມຜັກ ແລ້ວກໍລວກບັກບວບ ຈ້ຳແຈ່ວພີ່ນ້ອງ ມີຫຍັງຫຼາຍ. ໂດຍ ນີ້ອາຫານມື້ນີ້ພີ່ນ້ອງ ຢາກກິນແຈ່ວລູກ ຢາກກິນແຈ່ວເຜັດ ມີແຕ່ຜັກຢ່າງດຽວ. ອັນນີ້ກໍແຈ່ວເຜັດ ແລ້ວກໍຊຸບຜັກ ເມນູຜັກມື້ນີ້ ບຳລຸງສຸຂະພາບ. ແມ່ນ ໜຶ່ງມາບຳລຸງສຸຂະພາບກໍແມ່ນ ສອງມາບໍ່ມີແນວກິນກໍວ່າແມ່ນພີ່ນ້ອງເອີຍ. ຜັກນີ້ຄືຜັກບົ້ງນີ້ ເອີ ຕອນແລງນີ້ໄປເບິ່ງໄວລຸ້ນບ້ານນາດີເຕະບາກບານພີ່ນ້ອງ ຢູ່ກາງທົ່ງ. ໂອ້ ຄັກໃນບັນຍາກາດນີ້ ຕອນແລງໆ ເຕະບານຮ້ອນໆ ອອກກຳລັງກາຍ ແລ້ວຈັ່ງມາອາບນ້ຳ ເພາະວ່າຊ່ວງນີ້ກໍເປັນຊ່ວງລະດູໜາວເນາະ. ອ້າຍເອີຍບໍ່ກິນບໍ? ແຕ່ວ່າເດີ່ນບານເຂົາເຈົ້ານີ້ແມ່ນໃຊ້ອັນທົ່ງນາເລີຍພີ່ນ້ອງ ເອົາໄຮ່ນາເປັນເດີ່ນບານວ່າຊັ້ນຊະ. ກໍໄດ້ສະໜາມບານແບບທຳມະຊາດອີກແບບໜຶ່ງ. ເອົາພາລູກນອນຊະ ກໍຊິໄດ້ຂໍອະນຸຍາດກິນເຂົ້າກ່ອນພີ່ນ້ອງ. ມາເດີ ມາກິນເຂົ້າແລງນຳ ເອີ ດີ. ຍຸງເອີຍ ນີ້ມັນຊຸບຜັກອັນນີ້. ຍຸງຕົກນີ້ ເອົາ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຍຸງ ແມ່ນອີ່ຫຍັງເກາະ? ອັນຍຸງບໍ່ເປັນເລີຍ ກິນເລີຍ ບໍ່ແມ່ນຍຸງ ນີ້ຕົວນີ້ແມ່ນ ບໍ່ແມ່ນ ຢູ່ຂາວໆ ຄືຢູ່ເຮືອນເຮົາ ບໍ່ ເປັນຢູ່ ໃຊ່ເລີຍຈ້ະ ອັນນີ້ ບັກບວບ ໂດຍ ນັ້ນແມ່ເອົາໃຫ້ລູກ ແມ່ເອົາໃຫ້ ນີ້ພໍ່ເອົາໃຫ້ ແປັບດຽວ ລູກກິນນັ້ນກ່ອນໄວ້ ກິນເຂົ້ານຳແມ່ເດີ. ບໍ່ມີກະໂຕະບໍ່? ກະໂຕະກໍຢູ່ນອກ ຈະເອົາບໍ່? ບໍ່ເອົາກໍໄດ້. ມາ ເອົາໄປເບິ່ງ ປະຕູ ມາ ໂນໂນບໍ່? ຄືວ່າໂນໂນ. ອ່ະ ປະຕູບໍ່ຮ້ອນອ່ະ. ໂອ້ຍ ຢ່າວ່າ ຢ່າວ່າ. ຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ. ຍັງເຂົ້າໄວ້ ກໍເອົາໄວ້ຕິດຕາມໄດ້ໃນ EP ໜ້າ ພີ່ນ້ອງເນາະ. ກໍຝາກພີ່ນ້ອງເປັນກຳລັງໃຈໃຫ້ເຊີນນາດີນຳ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ໃນການທຳຄລິບເນາະ. ອີ່ຫຍັງລຸ້ນນີ້ກໍມີ. ເກັ່ງແລ້ວ ມີເກີນທັງນັ້ນນະ. ໜູບາຍບາຍເພິ່ນໄວ້ ບາຍບາຍ ບາຍບາຍກ້ອງໄວ້. ຂໍອະນຸຍາດຈົບຄລິບພີ່ນ້ອງ.